ຮ້ອຍພີ່ນ້ອງເອີຍ. ບໍ່ຂຶ້ນ ແຕ່ວ່າບໍ່ແຕກ ບໍ່ແຕກ ແຕ່ວ່າບໍ່ຂຶ້ນພີ່ນ້ອງ ມັນຊູ່. ຢູ່ບ້ານຕານປ່ຽວ ເມືອງທຸລະຄົມ ແຂວງວຽງຈັນ ພີ່ນ້ອງເອີຍ. ດຽວເຮົາເອົາພາບບັນຍາກາດການຈູດບັ້ງໄຟນຳກັນໃນມື້ນີ້ເນາະ. ດຽວຂັ້ນຕອນຈະເປັນຈັ່ງໃດ ດຽວເຮົາມາຕິດຕາມຮັບຊົມກັນອີກເທື່ອໜຶ່ງພີ່ນ້ອງ. ກະແຕ່ລະບ້ານເພິ່ນກະຈະມ່ວນແບບນີ້ແຫຼະພີ່ນ້ອງ ຊຸມແຊວກັນພາຍໃນຂອບເຂດພາຍໃນບ້ານຂອງບ້ານຕານປ່ຽວພີ່ນ້ອງເອີຍ. ມາເບິ່ງດູປະເທດຫຍັງນີ້ ຄືວ່າຫ້ອຍຍຳຍາງຢູ່. ເອີຍ ເອີ ພຸ້ນແຫຼະ ແຕ່ວ່າເພິ່ນກະຈະທຳການເລາະນຳບ້ານນີ້ສາກ່ອນ. ເຮັດ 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 ມາແລ້ວພີ່ນ້ອງເອີຍ. ຕໍ່ເຮືອນນັ້ນ ແລ້ວກໍມາຕໍ່ເຮືອນນີ້ ຈຸດທີ່ເຮົາຢູ່ ເບິ່ງດູເພິ່ນເຮັດຈັ່ງໃດກັນ. ໂອ້ ມີທັງລຸ້ນນ້ອຍລຸ້ນໃຫຍ່. ໃສ ເດ້ ບັກໃຫຍ່ໆເລີຍ. ເອົາບໍ່ລະ ໄປໄໝ ໄປແບກນຳເພິ່ນລອງເບິ່ງຕົວະບໍ່. ເອີຍ ຂອງແທ້ເລີຍ ຂອງແທ້ເລີຍ. ໂອ້ຍ ແມ່ນຜູ້ໃດນີ້ ມາແຕ່ທາງໃດນີ້ ຄືວ່າໄດ້ມາ ອັນນັ້ນ ໄດ້ຫາບກັບເພິ່ນໃນບາດນີ້. ເອີຍ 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 ຈຶ່ງຈະ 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 ເພິ່ນວ່າເດ້. ມ່ວນໆ ພີ່ນ້ອງເອີຍ ປະເພນີລາວ ຢູ່ທາງບ້ານຕານປ່ຽວ ເມືອງທຸລະຄົມ ແຂວງວຽງຈັນ ໃນມື້ນີ້ ໃນປີ 2025 ກໍຢູ່ປະມານນີ້ແຫຼະພີ່ນ້ອງ ມີທັງລຸ້ນນ້ອຍລຸ້ນໃຫຍ່. ເອີຍ ເອີນະ ເອີນະ ເອີຍ ເອີ. ດຽວເຮົາມາຕິດຕາມເບິ່ງຂອງຈົວນ້ອຍກ່ອນພີ່ນ້ອງ ຈະເປັນບັ້ງໄຟນ້ອຍ ບັ້ງ 2-3 ໂລນີ້ບໍ່ 2 ໂລນີ້ບໍ່. ວິທີຈູດຂອງມັນຈະຈູດດ້ວຍໄຟຟ້າພີ່ນ້ອງ ຈະມີແບັດເຕີຣີໄວ້. ດຽວເຮົາມາເບິ່ງວິທີການຈູດຂອງເພິ່ນອີກເທື່ອໜຶ່ງ ເພິ່ນຈະຕໍ່ສາຍໄຟໄປທາງຫາກົ້ນບັ້ງໄຟພຸ້ນເນາະ. ແຕ່ວ່າໂຕນີ້ເປັນບັ້ງໄຟນ້ອຍ 1 ກິໂລວ່າຊັ້ນເດ້ພີ່ນ້ອງ ບັ້ງໄຟນ້ອຍ 1 ກິໂລ. ວິທີການຈູດຂອງມັນກໍຢູ່ຈຸດນີ້ເນາະ ຈຸດທີ່ວ່າເພິ່ນກຳລັງກຽມເພື່ອຈະໃສ່ກັບໄອ້ແບັດເຕີຣີ ເພື່ອທຳການຈູດບັ້ງໄຟນັ້ນເອງ. ທາງຈົວເພິ່ນຈະເປັນຜູ້ຈູດເອງພີ່ນ້ອງ ຫຼັງຈາກເພິ່ນລົງມາຈາກຮ້ານແລ້ວເນາະ ດຽວເຮົາຈະລໍເບິ່ງ. ສອງ ໜຶ່ງ. ໂອ້ ບໍ່ທັນເລີຍພີ່ນ້ອງ ໄວແທ້. ນ້ອຍຍຳດີ ຍຳ ໄອ້ຢາ ເອີຍ ວ່າໄປໃສ່ມາໄດ້ປີໄດ້ໄໝ ແຮງຫຍັບເຂົ້າໃກ້ກວ່າເກົ່າ. ອໍ ແຕະປຸບໄປປັບ ຖ່າຍບໍ່ທັນເລີຍພີ່ນ້ອງເອີຍ. ອໍ ຖືວ່າໄວຂະໜາດບັ້ງໄຟນ້ອຍນີ້ເນາະ. ຈັ່ງຊັ້ນກໍຂໍໃຫ້ຍາດພີ່ນ້ອງເອົາໃຈໃສ່ເດີ ຕໍ່ນັບຖື. ສຳລັບຕ່າງຊາດເພິ່ນກໍສົນໃຈພີ່ນ້ອງ ກ່ຽວກັບງານບັ້ງໄຟ ຝຣັ່ງຕ່າງຊາດເພິ່ນກໍມາຕິດຕໍ່ສອບຖາມ. ເອົາ ໄອ້ນ້ອງລາວເຮົາແຕ້ມໃຫ້ເລີຍ ແຕ້ມສີສັນໃຫ້ຊາວຕ່າງຊາດເລີຍ ຝຣັ່ງເອີຍ. ເອີ ບໍລິກູດ ບໍລິກູດເລີຍ. ໂອ້ ລາວກໍມັກມ່ວນນະພີ່ນ້ອງ ຝຣັ່ງກໍໄດ້ ມາເບິ່ງທ່ຽວງານບຸນບັ້ງໄຟກັບໄທເຮົາ ກໍຢູ່ປະມານນີ້ເນາະ. ສ່ວນທາງດ້ານນັ້ນເພິ່ນຈະເປັນວົງດົນຕີພີ່ນ້ອງ ອາດຈະມີສຽງລົບກວນໜ້ອຍໜຶ່ງ. ສຳລັບພະນັກງານຕອນນີ້ກໍເປັນເວລາ 4 ໂມງປາຍພີ່ນ້ອງເອີຍ. ແຕ່ລະຄ້າຍໆຂອງບັ້ງໄຟເພິ່ນກໍເລີ່ມທຳການເຂົ້າມາພາຍໃນຈຸດທີ່ວ່າເພິ່ນກຽມໄວ້ຖ້າຈູດ. ສຳລັບຈຸດ ດຽວເຮົາເຂົ້າໄປເບິ່ງໃກ້ໆອີກເທື່ອໜຶ່ງພີ່ນ້ອງ ກໍບໍ່ແນ່ໃຈວ່າຈະມາຈາກທາງໃດແດ່. ຊຸດສີສົ້ມນີ້ ດຽວເຮົາເບິ່ງກ່ອນ ຮູ້ສຶກວ່າຈະມາຈາກບຸນບັ້ງໄຟ ເພິ່ນຂຽນບອກວ່າບຸນບັ້ງໄຟຕານປ່ຽວພີ່ນ້ອງ. ສຳລັບຊຸດສີສົ້ມນີ້ເນາະ ດຽວເຮົາໄປຕິດຕາມຮັບຊົມແຕ່ລະຈຸດແຕ່ລະຈຸດກັນເລີຍ. ຖືວ່າກໍບໍ່ທຳມະດາພີ່ນ້ອງເອີຍ. ສາມ ສອງ ພໍດີເພິ່ນກຳລັງຊິຈູດ ດຽວເຮົາເບິ່ງຈຸດນີ້ກ່ອນ. ໂອ້ຍ ໄອ້ຢາ 3 ໂລພີ່ນ້ອງ ສຳລັບບັ້ງນີ້ເນາະ. 3 ໂລ 3 ໂລ. ໂອ້ ຖືວ່າຂຶ້ນໄດ້ຢ່າງສວຍງາມພີ່ນ້ອງເອີຍ. ເອົາ ດຽວຕໍ່ມາ ແຕ່ວ່າເຮົາບໍ່ເຂົ້າໃຈວ່າຈັກຢູ່ຄ້າຍໃດບໍ່ຮູ້ ແຕ່ວ່າເພິ່ນກຳລັງປະກອບ. ດຽວເຮົາໄປເບິ່ງວິທີການນຳບັ້ງໄຟຂຶ້ນສູ່ຂ້າງອີກເທື່ອໜຶ່ງພີ່ນ້ອງ. ດຽວເຮົາມາຕິດຕາມເບິ່ງຂອງບັ້ງນີ້ ລອງເບິ່ງວ່າຈະຂຶ້ນສວຍງາມແຕ່ຢ່າງໃດບໍ່. ສ່ວນຕອນນີ້ກະບັນເທີງສິນພີ່ນ້ອງ ຂອງຄ້າຍບັນເທີງສິນ ຄ້າຍບັນເທີງສິນ ບັ້ງໄຟເພິ່ນກໍຈະຢູ່ປະມານນີ້ ຢູ່ທາງ ສປປ ລາວ ພີ່ນ້ອງເອີຍ ຂຶ້ນຢູ່ກັບບ້ານຕານປ່ຽວ ເມືອງທຸລະຄົມ ແຂວງວຽງຈັນ. ດຽວເຮົາຈະຕິດຕາມພາບບັນຍາກາດໄປຈົນຮອດ 5 ໂມງ ຫຼືວ່າ 6 ໂມງຕອນແລງ ຈົນຄ່ຳ ຈົນຮອດຄ່ຳພີ່ນ້ອງ ວ່າເພິ່ນກໍຍັງທຳການຈູດ ຈະມີບັ້ງໄຟຂະໜາດໃດແດ່ ກໍຍັງບໍ່ແນ່ໃຈພີ່ນ້ອງ. ແຕ່ວ່າຕາມທີ່ເຮົາສອບຖາມຄະນະກຳມະການເພິ່ນ ເພິ່ນວ່າເປັນບັ້ງໄຟປະເພນີກໍປະມານ 3 ໂລພີ່ນ້ອງ ເພິ່ນວ່າ 3 ກິໂລ ສຳລັບເປັນ ສອງ ໜຶ່ງ ຈັດໃຫ້ເລີຍ ເອົາຄືນ. ໄອ້ຈ້າ ໂອ້ຍ ຄັກຫຼາຍພີ່ນ້ອງເອີຍ. ຊະຕາວາສະໜາປີນີ້ ຖືວ່າແຕ່ລະບັ້ງຂອງເພິ່ນນີ້ກໍບໍ່ທຳມະດາ. ສ່ວນທີ່ບັ້ງທີ່ຈູດໄປນີ້ກໍ 3 ໂລພີ່ນ້ອງ 3 ໂລ 3 ໂລກໍຂຶ້ນປະມານນີ້ເນາະ. ໂອ້ ຖືວ່າຂຶ້ນໄປໄດ້ຢ່າງສວຍງາມເຊັ່ນດຽວກັນ ພຸ້ນນະ ຍາວເລີຍ ຍາວເລີຍ ແຕ່ບໍ່ແນ່ໃຈວ່າເປັນບັ້ງໄຟຂອງຄ້າຍໃດ. ຍົກໂຍ່ເງິນ 100,000 ກີບ ເອົາ ຂໍໃຫ້ຢູ່ດີມີແຮງ ລ່ຳລວຍໂຊກໝານ ລູກອາຍຸຍືນມີຄວາມສຸກ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມໝາກສົມປາດຖະໜາເນາະ. ສວຍງາມ ສວຍງາມ. ສຳລັບແຕ່ລະກຸ່ມຄ້າຍມາ ເພິ່ນກໍຖ່າຍຄລິບເປັນທີ່ລະລຶກເນາະ ເພິ່ນຈະລວມພາບພາຍໃນຂອງທີມຂອງເພິ່ນ. ສຳລັບທີມນີ້ກໍບັ້ງໄຟຕານປ່ຽວ ກໍຢູ່ໃນເຂດຂອງຄົນໃນພື້ນທີ່ເອງເລີຍເນາະ ກໍຄືທາງບ້ານຕານປ່ຽວນັ້ນເອງ. ສັນຍະລັກຂອງເພິ່ນຈະເສື້ອສີສົ້ມພີ່ນ້ອງ ເສື້ອສີສົ້ມ ສວຍງາມ. ເພິ່ນວ່າເຕັກນິກນີ້ຄືການລ້າງເນາະພີ່ນ້ອງ. ໂຕນີ້ຢູ່ປະມານ 3 ໂລແມ່ນບໍ່? ເຮົາຫຼຽວເບິ່ງຄືນ້ອຍຢູ່ຫັ້ນນະ. ສຳລັບຊາວຕ່າງຊາດເພິ່ນກໍໃຫ້ຄວາມສົນໃຈກັບງານຈູດບັ້ງໄຟເຮົາພີ່ນ້ອງເອີຍ. ເອົາເບິ່ງທາງນີ້ກ່ອນພີ່ນ້ອງ ມາເບິ່ງຕິດຕາມກັບບັ້ງໄຟນ້ອຍ ເອີຍ ບໍ່ແຕກຊ້ຳ. ໂອ້ຍ ມີແຕ່ສຸຊື່ໆ ພີ່ນ້ອງ ດຽວເຮົາດຶງພາບກ່ອນ. ມີແຕ່ສຸຂຶ້ນຊື່ໆ ແຕ່ວ່າເຮົາບໍ່ແຕກ. ສຳລັບບັ້ງໄຟນ້ອຍ ໝົດສິດ ໝົດສິດແຕກແລ້ວພີ່ນ້ອງ. ຄິດວ່າໜ້າຈະໝົດສິດແຕກແລ້ວເນາະ ສຳລັບບັ້ງໄຟນ້ອຍໆ ໂຕນີ້ປະມານເຄິ່ງໂລນີ້ມັ້ງ. ດຽວເຮົາມາເບິ່ງທາງບັ້ງໄຟຂອງຄ້າຍນີ້ ແຕ່ວ່າບໍ່ແນ່ໃຈວ່າຄ້າຍໃດ. ໂອ້ ບໍ່ທັນ ເພິ່ນກຳລັງລວມທີມກັນເມື່ອກີ້ນີ້ເນາະ. ກະໜຶ່ງ ສອງ ສາມ ສີ່ ຫ້າ ຫົກ ນຳກັນນີ້ຈະມີຢູ່ຫ້າບັ້ງ ບໍ່ແມ່ນຫົກເນາະ ຫ້າ. ເພິ່ນກຳລັງທຳການທີ່ວ່າເກັບພາບເປັນໄວ້ທີ່ລະລຶກສຳລັບຄ້າຍບັ້ງໄຟຄ້າຍນີ້ ແຕ່ກະຍັງບໍ່ທັນໄດ້ຮູ້ຂໍ້ມູນວ່າຄ້າຍໃດພີ່ນ້ອງ. ກະຢູ່ທາງ ສປປ ລາວ ພີ່ນ້ອງ ກະຢູ່ປະມານນີ້ເນາະ. ຖືວ່າມ່ວນຊື່ນ ເຮົາເກັບພາບລວມໆມາໃຫ້ຮັບຊົມນຳກັນ. ກະຍັງມີຫຼັ່ງໄຫຼເຂົ້າມາອີກ ສຳລັບບັ້ງໄຟພີ່ນ້ອງ ແຕ່ວ່າມັນເປັນງານບັ້ງໄຟຂະໜາດນ້ອຍ. ຫຼັງຈາກທີ່ເຮົາເຄີຍໄດ້ເຫັນບັ້ງໄຟແສນ ບັ້ງໄຟລ້ານ ບັ້ງໄຟ 10 ລ້ານມາແລ້ວພີ່ນ້ອງ ແລ້ວມາເບິ່ງບັ້ງໄຟນ້ອຍໆເນາະພີ່ນ້ອງ ລາຄາ ນ້ຳໜັກແຄ່ 3 ໂລ. ມາຕິດຕາມເບິ່ງຜົນງານນຳກັນ. ກ່ອນທີ່ເພິ່ນຊິຈູດ ເພິ່ນກໍຕ້ອງໄດ້ເອີ້ນບອກຄະນະກຳມະການ ເພິ່ນຈະບອກໃຫ້ລົງຈາກຮ້ານສາກ່ອນ. ດຽວເຮົາມາເບິ່ງຈຸດທີ່ວ່າເພິ່ນຈູດອີກເທື່ອໜຶ່ງພີ່ນ້ອງ. ສຳລັບຈຸດນີ້ທີ່ວ່າເພິ່ນຈະເປັນພ່ວງໃສ່ກັບແບັດເຕີຣີ. ເອີຍ ມ່ວນຫຼາຍ ມ່ວນຫຼາຍພີ່ນ້ອງເອີຍ. ອັນນີ້ຄ້າຍໃດ? ບັນເທີງສິນເນາະ ບັນເທີງສິນ. ໂອເຄ ໂອເຄ ຄ້າຍບັນເທີງສິນພີ່ນ້ອງ. ໂຕນີ້ເທົ່າໃດ? ໂຕນີ້ຈັກໂລນີ້? 3 ໂລຫວາ? ເທົ່າໃດ? ຈັກໂລ? 3 ໂລເນາະ. ໂອເຄ 3 ໂລ. ດຽວເຮົາມາເບິ່ງຂັ້ນຕອນການຈູດຂອງເພິ່ນ ພີ່ນ້ອງເອີຍ. ແຕ່ວ່າທາງພາກສ່ວນຢູ່ ຫຼັງຈາກເພິ່ນຈູດແລ້ວ ເຮົາກໍຈະເບິ່ງວ່າຈະຂຶ້ນງາມສ່ຳໃດ. ສອງ ໜຶ່ງ ຈັດໃຫ້ເລີຍ. ຈວດ ໂອ້ຍ ໄວຂະໜາດ ພີ່ນ້ອງເອີຍ. ໄອ້ຢາ ຖືວ່າສວຍງາມ ໂອ້ຍ ສວຍງາມຫຼາຍ ພີ່ນ້ອງ. ຂຶ້ນສອງກໍໄດ້ເນາະ. ບອກມາແລ້ວ ບອກວ່າຈະມາບ່າຍໂມງເດີ 2 ໂມງເດີ ຜູ້ໃດກໍຈູດ 4 ໂມງ ເອົາເນາະ. ຖືວ່າກໍບໍ່ຜິດຫວັງ ພີ່ນ້ອງ ສຳລັບບັ້ງໄຟຈາກບັນເທີງສິນເນາະ. ຖືວ່າຂຶ້ນໄດ້ຢ່າງສວຍງາມ. ອັນນີ້ກໍທີມງານບັນເທີງສິນ ອາດຈະເປັນຫຼັກ 52 ພີ່ນ້ອງເອີຍ. ລັກສະນະເຮົາຂຽນ ເຮົາເບິ່ງປ້າຍເພິ່ນ ຖືວ່າຂຶ້ນງາມເນາະ ຂຶ້ນງາມ ຂຶ້ນງາມ. ໂອ້ ເພິ່ນແຕ້ມໜ້າໃຫ້ຊາວຕ່າງຊາດ ພີ່ນ້ອງ ຄົນລາວເຮົາ ເພິ່ນແຕ້ມໜ້າໃຫ້ຊາວຕ່າງຊາດນັ້ນເອງ. ຝຣັ່ງເພິ່ນກໍມາທ່ຽວງານ ເພິ່ນກໍເອົາແຕ້ມໜ້າແຕ້ມຕາ ເພື່ອເປັນສີສັນໃນງານຈູດບຸນ ຈູດບັ້ງໄຟໃນມື້ນີ້ ພີ່ນ້ອງ. ຖືວ່າກໍມີຄວາມມ່ວນຊື່ນສຳລັບລາວເຮົາ ຫຼືວ່າຕ່າງປະເທດ. ບໍ່ເປັນຫຍັງເນາະ ຄືວ່າມີກ້ວຍມາເໜັບແອວໄປເດ້ ພີ່ນ້ອງ. ອັນນີ້ມັນເປັນເຕັກນິກຂອງ ອັນນ່າ ປະເພນີລາວເຮົາ ກໍປະມານນີ້ແຫຼະ ພີ່ນ້ອງ. ເອົາ ໜຶ່ງ ຈູດ ໂອ້ຍ ສວຍງາມ ພີ່ນ້ອງ. ຖືວ່າບໍ່ຜິດຫວັງເນາະ ສຳລັບບັ້ງໄຟ 3 ໂລນີ້ເນາະ ກໍຂຶ້ນຢ່າງສວຍງາມເຊັ່ນດຽວກັນ. ໂອ້ ຂຶ້ນແບບລວດເລັວທັນໃຈດີໆ ພີ່ນ້ອງ. ພໍໄດ້ແຕະໝໍ້ໄຟປຶບ ໄປປັບເລີຍເວີຍ. ເຕັກນິກການຈູດຂອງເພິ່ນກໍຢູ່ປະມານນີ້ ພີ່ນ້ອງ. ອ້າວ ຮູ້ສຶກວ່າຈະທະຍອຍເຂົ້າມາເລື້ອຍ ພີ່ນ້ອງ. ໄອ້ຈະ ອັນນີ້ກໍອີກຄ້າຍໜຶ່ງກຳລັງເຂົ້າມາ ພີ່ນ້ອງ. ກໍບັ້ງໄຟຂະໜາດດຽວກັນເນາະ 3 ໂລ ຈະມີຢູ່ສອງບັ້ງນຳກັນສຳລັບລົດຄັນນີ້. ມາຈາກບ້ານໂຊກໃຫຍ່ວ່າຊັ້ນເດ້ ພີ່ນ້ອງ. ສຳລັບບັ້ງໄຟເພິ່ງເຂົ້າມານີ້ ດຽວເຮົາມາເບິ່ງຄ້າຍນີ້ອີກ ກຳລັງເຂົ້າມາຄືກັນ. ໂອ້ ເບິ່ງບໍ່ທັນ ພີ່ນ້ອງເອີຍ. ໂອ້ຍ ຂຶ້ນໄປພຸ້ນລະ. ໂອ້ຍ ສວຍງາມ ສວຍງາມ. ຂໍເບິ່ງບັ້ງໄຟເພິ່ນກ່ອນ. ກະ 3 ໂລຈະມີຢູ່ບັ້ງ ສອງບັ້ງ ຮູ້ສຶກວ່າຈະມີສີ່ ປະມານສີ່ບັ້ງນຳກັນເນາະ. ສຳລັບຄ້າຍນີ້ເພິ່ນກຳລັງທຳການລ້າງ ທຳການລ້າງ. ແຕກ ແຕກບໍ່? ໂອ້ຍ ແຕກບໍ່ພີ່ນ້ອງ? ໂອ້ ເບິ່ງບໍ່ທັນເມື່ອກີ້ນີ້ນະ. ຮູ້ສຶກວ່າຮຽບຮ້ອຍ 3 ໂລ. 3 ໂລແຕກເປັນທີ່ຮຽບຮ້ອຍ. ບໍ່ແຕກດອກພີ່ນ້ອງ ແຕ່ວ່າບໍ່ຂຶ້ນ ມັນຊູຊື່ໆນະ. ຊູຊື່ໆພີ່ນ້ອງ. ສັງເກດເຫັນບັ້ງໄຟເພິ່ນກະຍັງ ຖືວ່າກະອັນຕະລາຍຄືກັນເນາະພີ່ນ້ອງ ບໍ່ແນ່ນອນ. ສຳລັບຄ້າຍນີ້ເພິ່ນຈະພາຍໃນບ້ານເພິ່ນເອງເນາະ ບ້ານຕານປ່ຽວ. ບັ້ງໄຟເພິ່ນຈະມີຂະໜາດ 3 ໂລ 3 ໂລ ແລະ 6 ໂລວ່າຊັ້ນເດ້. ສຳລັບເພິ່ນກຳລັງລ້າງເລົານີ້ຄືປະມານ 3 ໂລ ຢູ່ປະມານ 3 ໂລ. ສຳລັບຈຸດນີ້ກໍຈະແມ່ນ 6 ໂລນັ້ນເອງ ສຳລັບບັ້ງໄຟບັ້ງນີ້ເນາະ. ດຽວເຮົາມາຕິດຕາມນຳກັນວ່າ ບັ້ງໄຟເພິ່ນຈະຂຶ້ນດີຄືແນວໃດ ສຳລັບບ້ານຕານປ່ຽວເຮົາໃນມື້ນີ້. ດຽວເຮົາຕິດຕາມເວລາເພິ່ນຈູດອີກເທື່ອໜຶ່ງພີ່ນ້ອງ. ຫຼັງຈາກນັ້ນເຮົາມາເບິ່ງເພິ່ນກຳລັງເອົາຂຶ້ນຮ້ານອີກ ຈະເປັນບັ້ງໄຟຂະໜາດໃດເຮົາເບິ່ງກ່ອນ. ກໍ 3 ໂລຄືກັນພີ່ນ້ອງເອີຍ. ຮູ້ສຶກວ່າຈະຕິດຕັ້ງພ້ອມກັນສອງບັ້ງເລີຍ ສອງບັ້ງເລີຍ. ດຽວເຮົາຈັ່ງມາລໍເບິ່ງເວລາເພິ່ນຈູດອີກເທື່ອໜຶ່ງ. ສຳລັບຈຸດນີ້ກໍມາຈາກເຂດໃນເມືອງໃນວຽງພີ່ນ້ອງ ທາດຫຼວງເນາະ. ກຳລັງທຳການລ້າງ ກຳລັງລ້າງຍອກໆຢູ່ ຂະໜາດ 3 ໂລພີ່ນ້ອງ. ດຽວເຮົາມາຕິດຕາມເບິ່ງບັນຍາກາດການຈູດຂອງເພິ່ນອີກເທື່ອໜຶ່ງ ວ່າຈະຂຶ້ນສວຍງາມຄືຈັ່ງໃດ. ສຳລັບຄ້າຍນີ້ເນາະ ບັນເທີງສິນ ເພິ່ນກໍມີຫຼາຍບັ້ງມານຳກັນພີ່ນ້ອງເອີຍ. ຫຼັງຈາກທີ່ເຮົາຊົມໄປສ່ວນໃດສ່ວນໜຶ່ງແລ້ວ ແຕ່ວ່າເຮົາມາເບິ່ງອີກຈຸດໜຶ່ງ ທີ່ວ່າເພິ່ນກໍມາຖ່າຍຄລິບເປັນທີ່ລະລຶກ ມາ າຮ່ວມໃນງານບຸນບັ້ງໄຟປະຈຳປີຢູ່ເຂດເມືອງທຸລະຄົມ ແຂວງວຽງຈັນເຮົານີ້ເອງພີ່ນ້ອງ. ດຽວເຮົາມາຕໍ່ການຮັບຊົມການຈູດຂະໜາດ 3 ໂລນຳກັນອີກເທື່ອໜຶ່ງພີ່ນ້ອງ. ຈຸດທີ່ວ່າເພິ່ນຈູດກໍຢູ່ປະມານນີ້ເນາະ. ໂອ້ຍ ສວຍງາມເດ້ພີ່ນ້ອງເອີຍ. ຖືວ່າກໍບໍ່ຜິດຫວັງເຊັ່ນດຽວກັນເນາະ ສຳລັບບັ້ງໄຟຂະໜາດ 3 ໂລ ສ່ວນຫຼາຍກໍຈະຂຶ້ນລັກສະນະດຽວກັນຕາມທີ່ເຮົາເບິ່ງ. ຖືວ່າຍັງຫຼາຍເດ້ພີ່ນ້ອງ ສຳລັບບັ້ງໄຟຢູ່ໃນບ້ານຕານຈຽວນີ້ເນາະ ຖືວ່າຍັງລໍການຈູດ. ຕອນນີ້ກໍພໍດີ 5 ໂມງ ພໍດີ 5 ໂມງ ກໍດວງໄຟສັງເກດເບິ່ງເຮົາຍັງຫຼາຍບັ້ງ ແຕ່ວ່າບັ້ງໄຟໃນງານນີ້ຄິດວ່າບໍ່ມີຂີ້ຕົມພີ່ນ້ອງ. ບໍ່ມີຂີ້ຕົມຄືຢູ່ໃນເຂດນອກ ຫຼືວ່າໃນພື້ນທີ່ທີ່ວ່າເພິ່ນເຄີຍລົງຄລິບມາກ່ອນຫັ້ນແລ້ວເນາະ ເຫັນລົງບັ້ງໄຟຂຶ້ນບໍ່ຂຶ້ນກໍຫາມກັນລົງໜອງຫັ້ນນະພີ່ນ້ອງ. ແຕ່ວ່າຈຸດນີ້ຮູ້ສຶກວ່າເຮົາຫຼຽວເບິ່ງໃນຮອບໆບໍລິເວນນີ້ຈະບໍ່ມີໜອງນ້ຳ ບໍ່ມີຂີ້ຕົມພໍຈະໄດ້ລົງດອກ ບໍ່ໄດ້ຫາມກັນລົງຂີ້ຕົມດອກພີ່ນ້ອງ ເພາະວ່າຈຸດທີ່ເພິ່ນຈູດນີ້ຮູ້ສຶກວ່າຈະຈູດຂ້າມແມ່ນ້ຳງື່ມເດ້ພີ່ນ້ອງ. ສຳລັບບ້ານຕານຈຽວເພິ່ນກໍຢູ່ໃນຂອບເຂດຂອງສາຍນ້ຳງື່ມເນາະ ສາຍນ້ຳງື່ມ ແຕ່ວ່າເພິ່ນກໍຈູດມຸ່ງຫວັງໄປເພື່ອໃຫ້ມັນຕົກໃນໃກ້ໆໃນຂອບເຂດລຽບແຄມງື່ມຫັ້ນເນາະ ເພາະວ່າມັນ ອີກຢ່າງໜຶ່ງກໍຍ້ອນວ່າສະຖານທີ່ບໍ່ເໝາະສົມ ເພິ່ນກໍເລີຍເອົາສະເພາະບັ້ງໄຟນ້ອຍເນາະ ບັ້ງໄຟໃຫຍ່ເພິ່ນຈະບໍ່ຮັບ ຮັບສະເພາະບັ້ງໄຟນ້ອຍ 3 ໂລ ຫຼືວ່າ 4-5 ໂລປະມານນີ້ເນາະ. ໂຕທີ່ເຮົາເຫັນນີ້ຄິດວ່າໜ້າຈະຢູ່ປະມານ 6 ໂລ ເພິ່ນວ່າບໍ່ເກີນ 5-6 ໂລວ່າຊັ້ນເດ້ ແຕ່ວ່າກໍຫຼຸດລື່ນກັນດ້າມໜ້ອຍກໍບໍ່ເປັນຫຍັງຫັ້ນນະ ຄິດວ່າຢູ່ປະມານນັ້ນເນາະ. ດຽວເຮົາມາຕິດຕາມເບິ່ງການຈູດຂອງເພິ່ນອີກ ທີ່ເຮົາສັງເກດເຫັນທາງດ້ານບົນນະ ກໍຈະແມ່ນຂະໜາດ 3 ໂລພີ່ນ້ອງ. ຈະມີນຳກັນຢູ່ຫ້າບັ້ງນຳກັນ ເພິ່ນກຳລັງທະຍອຍຕິດຕັ້ງແລ້ວເພິ່ນກໍຈະລົງມາ. ດຽວເຮົາມາເບິ່ງບັນຍາກາດການຈູດຂອງເພິ່ນອີກເທື່ອໜຶ່ງ. ເອົາ ເພິ່ນລົງມາຈາກຮ້ານແລ້ວພີ່ນ້ອງ ດຽວເຮົາເບິ່ງເຕັກນິກການຈູດຂອງເພິ່ນ ລັກສະນະການຈູດຂອງເພິ່ນຈະແຕະໃສ່ຫົວໄຟ. ຖືວ່າຂຶ້ນສອງບັ້ງຕໍ່ເນື່ອງເລີຍພີ່ນ້ອງ. ໂອ້ ລວດເລັວທັນໃຈ ຫຼັງຈາກເພິ່ນຂຶ້ນໄປແລ້ວ ອີກຄ້າຍໜຶ່ງເພິ່ນກໍຈະກຽມບັ້ງໄຟຂຶ້ນ ເພື່ອບໍ່ເປັນການເສຍເວລາ ບໍ່ໄດ້ລໍຖ້າວ່າບັ້ງໄຟຈະຂຶ້ນສູງຂຶ້ນຕ່ຳສ່ຳໃດ. ເອີຍ ດຽວເຮົາຂໍເບິ່ງບັ້ງໄຟທີ່ເພິ່ນຈູດເມື່ອກີ້ນີ້ກ່ອນພີ່ນ້ອງ. ຮູ້ສຶກວ່າຈະຍັງບໍ່ທັນໄດ້ລົງເທື່ອ. ໂອ້ ເຫຼືອເຫັນພໍລິບໆ. ບໍ່ໄດ້ລໍເລີຍ. ຫຼັງຈາກນັ້ນເພິ່ນກະກຽມບັ້ງໄຟໂຕໃໝ່ຂຶ້ນໂດຍທັນທີເລີຍ ບໍ່ໄດ້ຊັກຊ້າເສຍເວລາ. ສຳລັບຄ້າຍໃດທີ່ວ່າເພິ່ນມາຕາມຫຼັງ ເພິ່ນກະຈະເກັບພາບລວມໆໄວ້ຢູ່ປະມານນີ້ແຫຼະພີ່ນ້ອງ. ເພິ່ນຈະເກັບພາບລວມກັນ ເພື່ອເປັນທີ່ລະລຶກຂອງແຕ່ລະຄ້າຍເພິ່ນ. ສຳລັບຜູ້ນີ້ກໍແມ່ນມາຈາກບ້ານຕານຈຽວ ກໍຄືຄົນໃນພື້ນທີ່ນີ້ເອງພີ່ນ້ອງ. ທີມງານນີ້ກໍຄືທີມງານທີ່ວ່າຢູ່ໃນພາຍໃນຂອບເຂດຂອງເພິ່ນ. ລັກສະນະເພິ່ນກໍຈະເສື້ອສີສົ້ມຄືກັນ. ສຳລັບຄ້າຍນີ້ເນາະ ຄືຄ້າຍຢູ່ໃນເຂດບ້ານຕານຈຽວນີ້ເອງ. ຫຼັງຈາກນັ້ນເພິ່ນກໍກຽມເພື່ອຈະເອົາໂຕໃໝ່ຂຶ້ນພີ່ນ້ອງ. ເພິ່ນກຳລັງກຽມເພື່ອຈະເອົາບັ້ງໄຟອີກຄ້າຍໃໝ່ຂຶ້ນໄປ. ສຳລັບບັນຍາກາດຮອບໆບໍລິເວນກໍຢູ່ປະມານນີ້ແຫຼະພີ່ນ້ອງ. ສຳລັບຄ້າຍໃດທີ່ເພິ່ນມາຕາມຫຼັງ ເພິ່ນກໍມີການເສບໄປນຳ ມ່ວນຊື່ນໄປນຳຢູ່ປະມານນີ້ພີ່ນ້ອງເອີຍ. ດຽວເຮົາມາເຈີກັບອັນຫົວໜ້າແສງເດດພີ່ນ້ອງເອີຍ ກັບຄ້າຍບັ້ງໄຟຄອບຄົວເນາະ. ບັ້ງໄຟຄອບຄົວ. ເຮົາມານຳກັນມີຈັກບັ້ງ? ມີຈັກບັ້ງ? ມີຈັກບັ້ງ? ມີສາມບັ້ງ. ມີສາມບັ້ງນຳກັນ. ສຳລັບບັ້ງໄຟເຮົາຈະມີຂະໜາດເທົ່າໃດ? 3 ໂລ 3 ໂລຫວາ 6 ໂລຫວາ? 3 ໂລຫວາ? ຂະໜາດ 3 ໂລ. ມີສາມບັ້ງນີ້ຫວາ? ສຳລັບ ຄັນຈະວ່າແລ້ວກະ ອັນນີ້ລວມໆ ພີ່ນ້ອງເອີຍ ມາຈາກມີທ່າງ່ອນແດ່ ມີຫຍັງແດ່ເກາະ ມີທ່າງ່ອນກັບບ້ານຫຍັງແດ່? ບ້ານທ່າສະຫວ່າງ ບ້ານທ່າສະຫວ່າງເນາະ ທີ່ມາລວມຈູດ. ໂອ້ ໃນບ້ານ ທາງບ້ານນີ້ເອງເລີຍ. ເອົາ ມາອີກຄ້າຍໜຶ່ງແລ້ວພີ່ນ້ອງເອີຍ ບໍ່ແນ່ໃຈວ່າຄ້າຍໃດເນາະນີ້ເນາະ ດຽວເຮົາເບິ່ງກ່ອນ ມີບັ້ງໄຟຂະໜາດໃດແດ່. ໂອ້ ບໍ່ແມ່ນ 6 ໂລພຸ້ນມັ້ງນີ້. ເພິ່ນກຳລັງລົດ ດຽວພີ່ນ້ອງ ໃຫ້ເພິ່ນລົງລົດກ່ອນ ຈັ່ງຖາມເພິ່ນອີກເທື່ອໜຶ່ງ. ໂອ້ ໂອ້ ຈັກໂລນີ້? 5 ໂລ 5 ໂລເນາະ. ມາແຕ່ບ້ານໃດ? ມາແຕ່ແຂວງວຽງຈັນ. ແຂວງວຽງຈັນເນາະ. ໂອ້ ຢູ່ເຂດນະຄອນຫຼວງເຮົານີ້ເອງ. ໂອ້ ມີແຕ່ບັ້ງດຽວນີ້ຫວາ? ໂອ້ ຫຼາຍບັ້ງຢູ່. ຢູ່ໃສລະ? ໂອ້ ເພິ່ນມາກ່ອນແລ້ວແມ່ນບໍ່? ໂອ້ ໂອເຄ ໂອເຄ ພີ່ນ້ອງ. ດຽວເຮົາມາຕິດຕາມ ໂຕນີ້ຈະມີຂະໜາດ 5 ໂລເນາະ ແມ່ນບໍ່? 5 ໂລ. ດຽວເຮົາຕິດຕາມບັນຍາກາດການຈູດຂອງເພິ່ນອີກເທື່ອໜຶ່ງ. ໂອ້ຍ ມ່ວນຫຼາຍ ມ່ວນຫຼາຍ. ບັນຍາກາດໃນຮອບໆບໍລິເວນ ຄົນແຂກທີ່ມາທ່ຽວຊົມພາຍໃນງານນີ້ກໍຈະຢູ່ປະມານນີ້ພີ່ນ້ອງ. ນີ້ສຳລັບບັນຍາກາດຂອງແຂກເພິ່ນທີ່ມາຮ່ວມໃນງານຈະຢູ່ປະມານນີ້. ໂອ້ ຖືວ່າແຮງຄ່ຳແຮງຫຼາຍເດ້ພີ່ນ້ອງເອີຍ. ຮູ້ສຶກວ່າແຮງຄ່ຳກໍແຮງຫຼາຍຄົນ. ອັນນີ້ກໍມາອີກຄ້າຍໜຶ່ງພີ່ນ້ອງເອີຍ. ໂອ້ ສຸດຍອດເລີຍຄ້າຍນີ້ນະ. ໂອ້ ສຸດຍອດ ສຸດຍອດ. ດຽວເຮົາມາເບິ່ງຄ້າຍນີ້ກ່ອນພີ່ນ້ອງເອີຍ. ມາຈັ່ງໃດນີ້ນະ? ໂອ້ ເອົາລົດຢັນມ້າມາເລີຍເນາະ. ລົດຄູໂບຕ້າເດີນຕາມ. ໃສ່ລົດແຕັກໆມາເລີຍ. ໂອ້ ສຸດຍອດ ສຸດຍອດ. ດຽວເຮົາໄປສອບຖາມບັ້ງໄຟເພິ່ນອີກເທື່ອໜຶ່ງກ່ອນວ່າ ເຮີ້ຍ ໂອ້ຍ ແນມບໍ່ທັນເລີຍພີ່ນ້ອງເອີຍ ງວກຫຼັງໄປແປັບດຽວຂຶ້ນໄປແລ້ວ. ໂອ້ ຖືວ່າແຕ່ລະບັ້ງຖືວ່າບໍ່ຜິດຫວັງພີ່ນ້ອງ. ດຽວເຮົາຖາມເບິ່ງກ່ອນບັ້ງນີ້ ຈັກໂລ ຈັກໂລ ຈັກໂລນີ້ ຈັກໂລ? 3 ໂລຫວາ? 3 ໂລ. ມາຈາກບ້ານໃດ? ຜາທາວຫວາ? ໂອ້ ມີແຕ່ບັ້ງດຽວຫວາ? ບັ້ງດຽວ. ໂອ້ ມາແຕ່ຜາທາວພີ່ນ້ອງເອີຍ. ມາແຕ່ຜາທາວວ່າຊັ້ນເດ້. ຢູ່ເມືອງທຸລະຄົມເຮົານີ້ເອງ. ກະມານຳກັນມີແຕ່ບັ້ງດຽວວ່າຊັ້ນເດ້. ດຽວເຮົາຈັ່ງລໍຕິດຕາມອີກເທື່ອໜຶ່ງພີ່ນ້ອງ. ໂອ້ ມ່ວນຫຼາຍ. ອັນນີ້ກະເປັນພາບບັນຍາກາດລວມໆ ພີ່ນ້ອງເອີຍ ສຳລັບບຸນບັ້ງໄຟຕານປ່ຽວ. ດຽວເຮົາຕິດຕາມຮັບຊົມແບບຍາວໆ ພີ່ນ້ອງ. ຍັງເຫຼືອອີກຫຼາຍບັ້ງ ເພາະໃນເວລານີ້ກະເປັນພຽງແຕ່ເວລາ 5 ໂມງປາຍ 5 ໂມງກວ່າເສດໆ ກຳລັງມີນັກທີ່ວ່າທ່ຽວ ນັກທ່ຽວບຸນ ຫຼືວ່ານັກຈູດບັ້ງໄຟ ເພິ່ນກະທະຍອຍກັນມາເປັນຕາມລຳດັບ. ຕອນນີ້ທີມງານຂອງແຕ່ລະຄ້າຍເພິ່ນກຳລັງທຳການຂຶ້ນ ນຳບັ້ງໄຟຂຶ້ນສູ່ຮ້ານເນາະ. ຮ້ານບັ້ງໄຟເພິ່ນກະຈະມີປະມານນີ້ ຈະເປັນຮ້ານໄມ້ທຳມະດາພີ່ນ້ອງ ເພາະວ່າເປັນບັ້ງໄຟຂະໜາດນ້ອຍ. ໂອ້ ຄືວ່າເຕັມຮ້ານອາຍະແທ້ລະບັດນີ້. ໂອ້ ເບິ່ງບໍ່ອອກເລີຍພີ່ນ້ອງ ຮູ້ສຶກວ່າມັນຈະສູ່ແສງ ຈະມືດໆໜ້ອຍໜຶ່ງ ກະເລີຍເບິ່ງບໍ່ອອກວ່າເພິ່ນເຮັດລັກສະນະໃດເນາະ. ບໍ່ເປັນຫຍັງ ດຽວເຮົາເບິ່ງຕອນເພິ່ນຈູດອີກເທື່ອໜຶ່ງກະແລ້ວກັນ. ສ່ວນໂຕນີ້ເພິ່ນມາແຕ່ຕານເກົ້າລ້ຽວເນາະ ເກົ້າລ້ຽວ. ໂອເຄ ໂອເຄ ໃນຂະໜາດຂອງ 3 ໂລ 3 ໂລ. ດຽວເຮົາມາຕິດຕາມຮັບຊົມກັນ ບັນຍາກາດການຈູດຂອງເກົ້າລ້ຽວເພິ່ນ. ສຳລັບບັ້ງໄຟເພິ່ນມານຳກັນສີ່ບັ້ງວ່າຊັ້ນນະ ຈູດໄປແລ້ວສອງ. ດຽວເຮົາຈັ່ງມາເບິ່ງການຈູດຂອງເພິ່ນ. ສຳລັບຈຸດນີ້ບໍ່ແນ່ໃຈວ່າທາງບ້ານໃດ ເສື້ອສີດຳໆນີ້ ຖືບັ້ງໄຟໄປ ແຕ່ວ່າເຮົາເບິ່ງຂະໜາດອາດຈະຢູ່ປະມານ 6 ໂລນີ້ມັ້ງ. ຄິດວ່າໜ້າຈະຢູ່ປະມານ 6 ໂລເນາະ ອາດຈະຢູ່ໃນພື້ນທີ່. ໂຕນີ້ອັນນ່າ ຢູ່ບ້ານໃດ? ບ້ານເຮົາບໍ່? ຕານປ່ຽວແມ່ນບໍ່? ຈັກໂລນີ້ ຈັກໂລ? ປະມານ 6 ໂລບໍ່? 5 ໂລຫວາ? 5 ໂລ. ອັນນີ້ເປັນບັ້ງໄຟຂອງໃນຂອບເຂດບ້ານເຮົາເອງພີ່ນ້ອງ ຕານປ່ຽວ. ເພິ່ງຈະເຂົ້າມາໃນ ເພິ່ນຈະທຳການບວງສວງ ເພິ່ນຈະບວງສວງພາຍໃນບຸນປະເພນີຂອງຕານປ່ຽວ. ເພິ່ນວ່ານຳມານຳກັນໄດ້ 5 ໂລ ສຳລັບບັ້ງໄຟຢູ່ໃນພື້ນທີ່ຂອງເພິ່ນເອງເນາະ. ເພິ່ນກະມີການຖ່າຍຮູບເພື່ອໄວ້ເປັນທີ່ລະລຶກ ກະຢູ່ປະມານນີ້ພີ່ນ້ອງ. ດຽວເຮົາມາລໍຈັງຫວະການຈູດຂອງເພິ່ນອີກເທື່ອໜຶ່ງພີ່ນ້ອງ. ຕອນນີ້ເພິ່ນກຳລັງລໍໃຫ້ຄົນລົງຈາກຂ້າງ. ໂອ້ ແພັກຄູ່ເລີຍພີ່ນ້ອງ. ໂອ້ ລາວຈູດ ບໍ່ແມ່ນຄູ່ເດ້ພີ່ນ້ອງ ສາມບັ້ງພ້ອມດຽວກັນ. ໂອ້ ສວຍງາມ ສວຍງາມ ຖືວ່າແພັກສາມບາດດຽວເລີຍ ສຳລັບບັ້ງໄຟ. ເພິ່ນວ່າບວງສວງຂໍໃຫ້ບັ້ງໄຟຂຶ້ນດີວ່າຊັ້ນຕິ ເພິ່ນກໍລຳໃຫ້ເພື່ອເປັນການຖວາຍກ່ອນ. ກໍຈະຢູ່ປະມານນີ້ພີ່ນ້ອງເອີຍ ລີລາການລຳຂອງເພິ່ນ ລຳດາບກັບອັນໃດກໍບໍ່ເຂົ້າໃຈແຫຼະ ປະເພນີຂອງເພິ່ນເນາະ ບໍ່ວ່າກັນ. ສຳລັບເຈົ້າຖິ່ນພີ່ນ້ອງ ເພິ່ນກຳລັງກະກຽມເພື່ອທຳການລ້າງເຫຼົ້າ ຢູ່ໃນເຂດຕານປ່ຽວເຮົານີ້ເອງ ແຖວບ້ານຕານປ່ຽວເຮົາພີ່ນ້ອງເອີຍ. ຮູ້ສຶກວ່າຈະມີຫຼາຍຄ້າຍເດ້ພີ່ນ້ອງເອີຍ. ອັນນີ້ກໍອີກຄ້າຍໜຶ່ງ ແຕ່ບໍ່ຮູ້ ບໍ່ແນ່ໃຈວ່າມາຈາກໃສ. ເພິ່ນກຳລັງທຳການລ້າງເຫຼົ້າວ່າຊັ້ນເອົາໄປ. ກໍມີນຳກັນຢູ່ສີ່ບັ້ງ. ດຽວເຮົາມາເບິ່ງຕິດຕາມບັນຍາກາດຂອງເພິ່ນອີກເທື່ອໜຶ່ງ. ສ່ວນຫຼາຍເວລາເພິ່ນຈູດແລ້ວ ເພິ່ນລະຈູດແພັກຄູ່ເດ້ພີ່ນ້ອງ. ດຽວເຮົາເບິ່ງໂຕນີ້ວ່າມັນຈະຈູດແພັກຄູ່ບໍ່. ໂອ້ຍ ເພິ່ນແພັກຄູ່ກັນພີ່ນ້ອງເອີຍ ແຕ່ວ່າຫາກບັ້ງໜຶ່ງສະບັດຂຶ້ນບໍ່ທັນ. ກໍຈະເຫັນຢູ່ປະມານນີ້ແຫຼະ ຮູ້ສຶກວ່າບັ້ງໜຶ່ງຈະຂຶ້ນບໍ່ທັນວ່າຊັ້ນເດ້. ໂອ້ ອັນນີ້ມາອີກຄ້າຍໜຶ່ງພີ່ນ້ອງ ເຫຼັ້ນແບບໃສ່ເສື້ອໜັງມາເລີຍ ສອງສາມຄົນ ສາມສີ່ຄົນ. ເອີຍ ເອົາມາບັນຍາກາດ ສ້າງບັນຍາກາດໃກ້ໆກັບຮ້ານບັ້ງໄຟນີ້ເລີຍພີ່ນ້ອງເອີຍ. ຖືວ່າຂຶ້ນສວຍງາມທັງຄູ່ ແຕ່ວ່າຫາກບໍ່ໄດ້ພ້ອມກັນພີ່ນ້ອງ. ງານປະເພນີບຸນປະຈຳປີຂອງທາງບ້ານຕານປ່ຽວ ເມືອງທຸລະຄົມ ແຂວງວຽງຈັນ. ພາບບັນຍາກາດໂດຍລວມກໍຈະຢູ່ປະມານນີ້ພີ່ນ້ອງເອີຍ. ຮ້ານບັ້ງໄຟເພິ່ນກໍມີແຕ່ຮ້ານດຽວ ເພາະວ່າເປັນຮ້ານບັ້ງໄຟຂະໜາດນ້ອຍເນາະ ມີແຕ່ 30 ໂລ ມີແຕ່ 3 ໂລ ຫຼືວ່າ 5-6 ໂລ ປະມານນີ້ເນາະ ບໍ່ເກີນ 5 ໂລ 6 ໂລ. ເພິ່ນກຳນົດໃຫ້ ເພາະວ່າໃນພື້ນທີ່ນີ້ກະຊຸມຊົນໜ້ອຍໜຶ່ງ ສຳລັບເຂດບ້ານຕານປ່ຽວ. ດຽວເຮົາເບິ່ງອີກຄູ່ໜຶ່ງພີ່ນ້ອງ ວ່າຈະເປັນແພັກຄູ່ອີກບໍ່ ສຳລັບເທື່ອນີ້ເນາະ. ໂອ້ຍ ທີແລກຂຶ້ນໄປຄູ່ໜຶ່ງແລ້ວ ແຕ່ວ່າຫາກມີອີກໂຕໜຶ່ງຂຶ້ນຕາມຫຼັງເປັນສາມ. ໂອ້ຍ ສຳລັບໂຕນີ້ພີ່ນ້ອງ ດຽວເຮົານຳເບິ່ງໂຕນີ້ກ່ອນ. ໂຕແພັກຄູ່ຂຶ້ນໄປກ່ອນນີ້ ຮູ້ສຶກວ່າຈະໜີຫ່າງເລີຍເນາະ ອອກຈາກກຸ່ມເລີຍ. ໂອ້ ເປັນວົງມ່ວນຢ່າງສວຍງາມ. ເອົາ ເບິ່ງກ່ອນວ່າເພິ່ນຈະລົງໃນອີທ່າໃດ. ໂອ້ ມັນຊິບໍ່ກັບມາຫາຫົວເຈົ້າຂອງໄປຈັກນີ້ນະ. ໃຫ້ລະວັງເດີ ສຳລັບບັ້ງນີ້ນະ. ໂອ້ ດຽວເຮົາເບິ່ງກ່ອນພີ່ນ້ອງ. ສຳລັບບັ້ງນີ້ 3 ໂລພີ່ນ້ອງ. ບັ້ງທີ່ຂຶ້ນໄປນີ້ເພິ່ນບອກວ່າ 3 ໂລ. ເອົາເບິ່ງກ່ອນວ່າເພິ່ນຈະລົງທ່າໃດ. ໂອ້ ຫາຍແລ້ວ. ເຮົາຫຼຽວບໍ່ເຫັນດອກພີ່ນ້ອງ ມອງຕາເປົ່າບໍ່ເຫັນ. ໂອ້ ລົງຢ່າງໄວວາ. ໂອ້ ມາອີກຄ້າຍໜຶ່ງແລ້ວພີ່ນ້ອງ. ດຽວເຮົາເບິ່ງຄ້າຍນີ້ກ່ອນ. ໂອ້ຍ ມາຈັ່ງໃດນີ້? ແລ້ວກໍມາຕາມຫຼັງ ມີຮອດແຫ ມີຮອດຊຸ່ມ ມີຮອດຂ້ອງໃສ່ປາ. ເອີ ດຽວເບິ່ງແປັບໜຶ່ງ. ອາຢະ ໂອ້ ຄ່ຳມາກໍແຮ່ງມີມາຫຼາຍພີ່ນ້ອງ. ເອີ ບັ້ງໄຟ 3 ໂລ ແຕ່ວ່າລົດຄັນຢ່າງສວຍຫຼູ ມາພ້ອມໃນເຄື່ອງສຽງ. ມາພ້ອມກັບອີກທີມໜຶ່ງ. ທີມນີ້ກໍມາຄືກັນ ພ້ອມດຽວກັນພີ່ນ້ອງເອີຍ. ດຽວເຮົາມາເບິ່ງກັນຕໍ່ພີ່ນ້ອງເອີຍ. ໂອ້ ນຳເກືອບບໍ່ທັນ ແພັກຄູ່ຄືກັນສຳລັບບັ້ງນີ້ເນາະ. ເອີຍ ປານຄອນເສີດພີ່ນ້ອງເອີຍ ຄວັນກຸບແຖວນີ້. ຖອຍ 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 ຖອຍຫຼັງອອກມາຫ່າງໜ້ອຍໜຶ່ງກ່ອນ. ເອົາ ດຽວເຮົາມາຕິດຕາມກັນຕໍ່ ສຳລັບເພິ່ນກຳລັງລຳລຽງບັ້ງໄຟຂຶ້ນສູ່ຮ້ານພີ່ນ້ອງ. ກະຈະມີແຕ່ຂະໜາດດຽວກັນແຫຼະພີ່ນ້ອງ, ສ່ວນຫຼາຍກະ 3 ໂລ 6 ໂລ ຫຼືວ່າ 5 ໂລຈະມີໜ້ອຍ ເພາະວ່າເປັນງານປະເພນີຊື່ໆເນາະ. ສຳລັບທ່ານໃດທີ່ເຂົ້າມາ ບາງຄົນເພິ່ນກໍໄປຖ່າຍຮູບໄວ້ເປັນທີ່ລະລຶກ. ຮູ້ສຶກວ່າຈະມີທີມເສື້ອສີແດງເຂົ້າມາ. ໂອ້ ໂປຍເງິນໄປແມ່ລະ ໄປແມ່. ເພິ່ນຈະໂປຍເງິນພ້ອມພີ່ນ້ອງ ສຳລັບບັ້ງໄຟຂອງມາແຕ່ທາດຫຼວງ ມາແຕ່ໃນວຽງ. ສຳລັບບັ້ງໄຟຈຸດນີ້ ລອງເບິ່ງວ່າເພິ່ນຈະຂຶ້ນດີຄືແນວໃດ. ສຳລັບເພິ່ນໂປຍເງິນພ້ອມ ເພື່ອເປັນລາງວັນໃຫ້ແກ່ຜູ້ມາທ່ຽວຊົມ. ສຳລັບຄ້າຍນີ້ເສື້ອສີແດງ ຮູ້ສຶກວ່າຈະເປັນຄອບຄົວນັກລ່າພາທ່ຽວ ນັກລ່າພາທ່ຽວວ່າຊັ້ນເດ. ຈະມີບັ້ງໄຟ ດຽວເຮົາຈັ່ງລໍຕິດຕາມອີກເທື່ອໜຶ່ງວ່າເພິ່ນຈະຈູດໃນຕອນໃດ. ອັນນີ້ຮູ້ສຶກວ່າຈະເປັນຄອບຄົວໂອກີ ເພິ່ນມາແຕ່ບ້ານໃດ? ມາແຕ່ບ້ານໃດ? ອັນຄອບຄົວຫຍັງເກາະ ໂອກີຫວາ? ບໍ່ ມາແຕ່ບ້ານໃດ? ໂອກີ ມາແຕ່ບ້ານໃດ? ມາແຕ່ດົງນາຊ້າງ ດົງນາຊ້າງຫວາ? ແຖວວຽງ. ມີຈັກບັ້ງມານຳກັນ? ມີສອງບັ້ງ ສອງບັ້ງຫວາ? 3 ໂລຫວາ? ອັນນີ້ເທົ່າໃດນີ້? 2 ຂີດມັ້ງ. 3 ໂລຫວາ? ດຽວແປັບໜຶ່ງ. 3 ໂລເນາະ ມີແຕ່ສອງບັ້ງແມ່ນບໍ່? 3 ໂລກັບອັນນັ້ນໂລປາຍ. ຢູ່ເຂດວຽງແມ່ນບໍ່? ບ້ານຫຍັງເກາະເມື່ອກີ້ນີ້? ເຂົາຢູ່ຕານປ່ຽວນີ້ແຫຼະ. ອໍ ຕານປ່ຽວ. ດຽວເຮົາມາຕິດຕາມຮັບຊົມອີກເທື່ອໜຶ່ງວ່າເພິ່ນຈະຈູດຄືແນວໃດ. ສຳລັບບັ້ງໄຟຢູ່ໃນຂອບເຂດວຽງເຮົານີ້ເອງເນາະ. ກະຢູ່ໃນເຂດຕານປ່ຽວຄືກັນເນາະ ເສື້ອສີແດງ. ຄອບຄົວໂອກີ ຄອບຄົວໂອກີ. ດຽວເຮົາມາເບິ່ງບັນຍາກາດການຈູດຂອງເພິ່ນອີກເທື່ອໜຶ່ງ ຂອງບັ້ງໄຟຂອງເພິ່ນວ່າເພິ່ນຈະຈູດ ຈະຂຶ້ນດີຄືແນວໃດບໍ່ ບໍ່ແນ່ໃຈ. ດຽວເຮົາຂໍຫຍັບເຂົ້າໄປເບິ່ງໃກ້ໆອີກເທື່ອໜຶ່ງ. ມີແຕ່ວົງດົນຕີ. ອັນນີ້ກໍອີກຄ້າຍໜຶ່ງພີ່ນ້ອງ. ໂອ້ ສວຍງາມ ສວຍງາມ. ໜຶ່ງ ສອງ ສາມ ມີຢູ່ສາມບັ້ງ. ຄິດວ່າ ໂອ້ ປະມານ 5 ໂລພຸ້ນມັ້ງນີ້ ຄິດວ່າຈະປະມານ 5 ໂລ. ດຽວເຮົາໄປຂໍຖາມເພິ່ນເບິ່ງກ່ອນ. ຮູ້ສຶກວ່າຈະເປັນຂອງຕານປ່ຽວເອງພີ່ນ້ອງ ວ່າຊັ້ນເດ. ຢູ່ບ້ານເຮົານີ້ແຫຼະວ່າຊັ້ນເດ ບ້ານຕານປ່ຽວ ຈະມີຢູ່ສາມບັ້ງຄືກັນ ຂະໜາດຂອງ 5 ໂລ ຕາມການສອບຖາມເພິ່ນວ່າ 5 ໂລ. ໂອ້ ສວຍງາມພີ່ນ້ອງ ສວຍງາມທັງບັ້ງໄຟ ທັງຜູ້ສາວ ຜູ້ບ່າວຜູ້ສາວກໍບໍ່ແມ່ນໜ້ອຍພີ່ນ້ອງ. ສຳລັບທີ່ຂາດບໍ່ໄດ້ກໍຄືອ້າຍນ້ອງປ້ອງກັນເຮົາເນາະ ອ້າຍນ້ອງກອງຫຼອນ ເພິ່ນກະທຳການເດີນລາດຕະເວນເພື່ອຮັກສາຄວາມປອດໄພໃຫ້ພາຍໃນງານເພິ່ນຄືກັນເນາະ. ສຳລັບອ້າຍນ້ອງປ້ອງກັນເຮົາ ການເກັບພາບບັນຍາກາດສວຍໆ ສຳລັບບ່າວສາວ ຖືວ່າສວຍງາມ. ກໍແຕ່ລະຄ້າຍກໍຈະປະມານນີ້ຄືກັນພີ່ນ້ອງ. ອັນນີ້ກໍອີກຄ້າຍໜຶ່ງ. ໂອ້ຍ ລຽບຮ້ອຍພີ່ນ້ອງເອີຍ. ບໍ່ຂຶ້ນ ແຕ່ວ່າບໍ່ແຕກ ບໍ່ແຕກ ແຕ່ວ່າບໍ່ຂຶ້ນພີ່ນ້ອງ ມັນຊູ. ພາຍໃນງານກໍຖືວ່າແຕກກັນຊະເລີຍພີ່ນ້ອງ ສຳລັບຜູ້ຢູ່ໃກ້. ເອີຍ ມີແຕ່ມືລະນະ ບັ້ງໄຟບໍ່ຂຶ້ນ. ອັນນີ້ກໍແມ່ນພາບບັນຍາກາດພາຍໃນງານ ກໍຢູ່ປະມານນີ້ພີ່ນ້ອງ. ສ່ວນດ້ານບົນກໍຈະເປັນລຳວົງເນາະ. ສ່ວນດ້ານບົນກໍຈະເປັນເວທີຂອງ TOP ເນາະ ວົງດົນຕີເພິ່ນມາລົງ. ເຮົາຫຼຽວເບິ່ງໄກໆກໍຮູ້ສຶກວ່າຈະ ໂອ້ ຫຼາຍພໍສົມຄວນເດ້ພີ່ນ້ອງ. ຄົນເຕັມເລີຍ ສຳລັບໜ້າເວທີ ຫຼືວ່າພາຍໃນງານເພິ່ນ. ກໍຢູ່ປະມານນີ້ເນາະ ສຳລັບງານບຸນບັ້ງໄຟຕານປ່ຽວ ກໍບໍ່ໄດ້ກວ້າງຂວາງພໍເທົ່າໃດພີ່ນ້ອງ ແຕ່ວ່າກໍພໍດີກັບຄົນທີ່ວ່າມາທ່ຽວມາໃນງານນີ້ກໍບໍ່ໄດ້ແອອັດ ພໍດີລວມໆ ພໍດີຍ່າງຫຼີກກັນດີໆງາມໆ. ສຳລັບບັນຍາກາດພາຍໃນງານກໍຈະຢູ່ປະມານນີ້ເດີພີ່ນ້ອງເດີ. ເຮົາເອົາບັນຍາກາດມາໃຫ້ເບິ່ງພາຍໃນບ້ານຕານປ່ຽວ ເມືອງທຸລະຄົມ ແຂວງວຽງຈັນ ທາງ ສປປ ລາວ. ການຈູດບັ້ງໄຟປະເພນີ ກໍເປັນບັ້ງໄຟຂະໜາດນ້ອຍເນາະ, ຕາມຄະນະກຳມະການເພິ່ນບອກວ່າບໍ່ເກີນ 3 ກິໂລຕໍ່ບັ້ງໜຶ່ງຫັ້ນນະ. ແຕ່ວ່າກໍມີຢູ່ເລັກໆນ້ອຍໆ ທີ່ວ່າ 5 ໂລມາຮ່ວມດ້ວຍ ກໍບໍ່ເປັນຫຍັງ, ແຕ່ວ່າຕາມທີ່ເຮົາຜ່ານມາກໍເຫັນສະເພາະ 3 ໂລເນາະ, ໂຕ 5 ໂລບໍ່ທັນໄດ້ເຫັນຈັກເທື່ອ. ບາງເທື່ອເພິ່ນອາດຈະຈູດໃນເວລາຄ້າຍແລງກວ່ານີ້, ແຕ່ວ່າກໍຍັງມີບໍ່ຫຼາຍທີ່ເຮົາສັງເກດເຫັນ ຕາມການສອບຖາມຂອງແຕ່ລະຄ້າຍທີ່ມາ. ກໍພາບໂດຍລວມກໍຈະມີປະມານນີ້ເນາະ ສຳລັບການຈູດບັ້ງໄຟ. ຫຼັງຈາກນີ້ເຮົາກໍຈະຂຶ້ນໄປເລາະເອົາບັນຍາກາດທາງດ້ານບົນອີກເທື່ອໜຶ່ງ, ເລາະຂຶ້ນເມືອໄປທາງດ້ານທີ່ວ່າເພິ່ນເສບທາງວົງດົນຕີ. ພາຍໃນງານວົງດົນຕີຈະມີຄົນຫຼາຍຄົນໜ້ອຍສ່ຳໃດອີກເທື່ອໜຶ່ງເນາະພີ່ນ້ອງເນາະ. ດຽວຕິດຕາມກັນຍາວໆໄປເລື້ອຍໆ. ມາຊ່ວງນີ້ກໍຈະມີແຕ່ປະມານນີ້ແຫຼະ ສຳລັບບັນຍາກາດການຈູດບັ້ງໄຟທີ່ຜ່ານມາ. ໂອ້ ສາວອ່ອງ ສາວອ່ອງເພິ່ນກໍມາໃນງານນີ້ເດີພີ່ນ້ອງເອີຍ. ສາວອ່ອງເພິ່ນກໍມາໃນງານບຸນບັ້ງໄຟຄືກັນ. ໂອ້ ບ່າວຈັນ ອ້າຍຈັນກໍມາພີ່ນ້ອງ. ອ້າຍຈັນບ່າວລາວນີ້ແຫຼະ ເປັນລູກຊາຍຂອງທ້າວບອຍ ພໍ່ຄ້າຫຼໍ່ ພໍ່ຄ້າຫຼໍ່ບອກຕໍ່ພີ່ນ້ອງ. ນຳມາໃນທີມງານຂອງເພິ່ນ. ເອົາເຮັດ ນັ້ນ ໂອ້ ອ້າຍຈັນນີ້ຖືວ່າບໍ່ທຳມະດາ. ເພິ່ນມາໃນທີມຂອງທ້າວບອຍ ພໍ່ຄ້າຫຼໍ່ບອກຕໍ່ພີ່ນ້ອງເອີຍ. ສຳລັບນີ້ແມ່ນທີມງານຂອງເພິ່ນແຫຼະ. ພາຍໃນງານວົງດົນຕີລຳວົງ ຖືວ່າໂຕະນີ້ກໍຢາກເຕັມເດ້ພີ່ນ້ອງ. ສຳລັບລຳວົງໃນບຸນບັ້ງໄຟບ້ານຕານປ່ຽວ ວົງດົນຕີເພິ່ນກໍ TOP ພີ່ນ້ອງ. ໂອ້ ຄົນຫຼາຍພີ່ນ້ອງ. ສຳລັບຈຸດນີ້ກໍແມ່ນຈຸດທີ່ວ່າເພິ່ນຂາຍເບຍ ແຕ່ບໍ່ແນ່ໃຈວ່າເບຍຈະຖືກປ໋ອງໜຶ່ງເທົ່າໃດ ຈະເປັນກະປ໋ອງ. ໃນປັດຈຸບັນນີ້ບໍ່ມີແກ້ວແລ້ວພີ່ນ້ອງ ເພິ່ນມີແຕ່ໃສ່ກະປ໋ອງໝົດ ສຳລັບເບຍລາວ. ເຮົາເບິ່ງທາງດ້ານຂ້າງໄປລອບໆບໍລິເວນຊະກ່ອນ. ຫຼາຍໆພາກສ່ວນພີ່ນ້ອງເຮົາກໍທີ່ໄດ້ເປັນການ ສ່ວນດ້ານນີ້ຄືທາງດ້ານເຂົ້າໄປພາຍໃນງານເພິ່ນເນາະ. ດຽວເຮົາຈະເບິ່ງ ເຮົາຈະເບິ່ງສາກໆກ່ອນແປັບໜຶ່ງ ເບິ່ງວ່າຄົນນີ້ຈະຫຼາຍສ່ຳໃດ. ພີ່ນ້ອງບ້ານເຮົາເດີ ດ້ວຍຄວາມມ່ວນຊື່ນຢາມນັກຮຽນພີ່ນ້ອງບ້ານເຮົາ ບໍ່ໜ້ອຍເດ້ພີ່ນ້ອງ. ແລ້ວກໍຄ່ອຍຍົກຈອກຍົກແກ້ກັນໄປແຕ່ລະຮອບທີ່ ມ່ວນໆ ພີ່ນ້ອງເອີຍ. ສຳລັບບຸນບັ້ງໄຟຕານປ່ຽວ ໃນປີ 2025 ເປັນຕາໜ່າງກັນຂອບເຂດສະເພາະພາຍໃນວົງດົນຕີເພິ່ນ. ມາໄວ້ໄດ້ຟ້ອນໄວ້ນັ້ນມາ. ກ່ອນເຮົາຊິເມືອ ເຮົາກໍໄດ້ຍ່າງເລາະເບິ່ງໃນລອບໆບໍລິເວນງານຊະກ່ອນພີ່ນ້ອງ. ຕອນນີ້ກໍເປັນເວລາ 6 ໂມງ ເກືອບຈະ 7 ໂມງແລ້ວເນາະ 7 ໂມງຍັງແລ້ວ. ໃນເວລານີ້ກໍອີກຈັກໜ້ອຍກໍຄ່ຳແລ້ວ ເຮົາກໍຈະເບິ່ງບັນຍາກາດທາງດ້ານບົນ ທາງໃນບໍລິເວນງານຂອງເພິ່ນອີກເທື່ອໜຶ່ງວ່າເພິ່ນຈະມີການຂາຍເຄື່ອງຂາຍຂອງໜ້ອຍຫຼາຍຄືສ່ຳໃດພີ່ນ້ອງ. ອັນຢູ່ອັນກິນຄືແນວໃດ ດຽວເຮົາຈະຍ່າງເລາະໆໃນລອບໆທາງດ້ານບົນອີກເທື່ອໜຶ່ງ. ກໍຖືວ່າບໍ່ໜ້ອຍເດ້ພີ່ນ້ອງ ສຳລັບອາຫານການກິນ ປະເພດປີ້ງ ປະເພດທອດເນາະ ປະເພດຈືນຕ່າງໆ. ສ່ວນຫຼາຍກໍມີແຕ່ປະເພດປີ້ງກັບປະເພດທອດເນາະ ປະເພດຕຳ ປະເພດຍຳກໍມີຄືກັນ. ຄືຮ້ານນີ້ເພິ່ນກໍເຮັດກ່ຽວກັບຍຳເນາະ ຈະມີຍຳລວມ ຍຳຫຼາຍຊະນິດ ຍຳລວມໆ ກໍມີແຕ່ແນວຢາກເປັນຕາແຊບນະພີ່ນ້ອງເອີຍ. ມີຮອດດັກແດ້ ມີຮອດເອັນເຫຼືອງ ລູກຊີ້ນ ແລ້ວກະຮອດດອກຕ່າງໆ. ນອກຈາກນັ້ນກໍມາທາງດ້ານນີ້ກໍກ່ຽວກັບປີ້ງໄກ່ເຂົ້າຫຼາມ ເຂົ້າຫຼາມປີ້ງໄກ່. ໂອ້ ເບື້ອງຂ້າງລ່າງກໍມີທັງເຂົ້າຫຼາມກຳກໍມີພີ່ນ້ອງ ປີ້ງໃໝ່ໆ ສຳລັບແນວຢູ່ແນວກິນ ສຳລັບທ່ານໃດທີ່ວ່າຢາກໄດ້ໄປແກ້ມໄປດື່ມ ກໍມີປະເພດຕຳບັກຫຸ່ງ ໄຂ່ເນາະ ໄຂ່ຊົງເຄື່ອງ ເຂົ້າຈີ່ ຈີ່ເຂົ້າ ກໍຈະມີປະມານນີ້ພີ່ນ້ອງ. ມາທາງໂຊນນີ້ກໍເຄື່ອງຫຼິ້ນຂອງເດັກນ້ອຍພີ່ນ້ອງ ສະໄລເດີ ຫຼິ້ນຢອງແຢງຢອງແຢງນີ້ແຫຼະບໍ ເດັກນ້ອຍກໍໄດ້ມັກແຮງແຫຼະ ກໍບໍ່ໄດ້ສົນໃຈຫຍັງແຫຼະ ສຳລັບເດັກນ້ອຍເນາະ. ສຳລັບຄລິບວິດີໂອນີ້ ເຮົາກໍຈະຈົບໄປກັບພາບບັນຍາກາດຂອງເດັກນ້ອຍແຫຼະພີ່ນ້ອງເອີຍ ເພາະວ່າຍ່າງຂຶ້ນມານັ້ນທາງດ້ານບົນລະຈະບໍ່ມີອັນໃດໃຫ້ໄດ້ເບິ່ງລະ ກໍຈະຢູ່ປະມານນີ້. ສຳລັບການຈຸດບັ້ງໄຟເຮົາກໍດັ່ງທີ່ຜ່ານມາເບື້ອງຕົ້ນແຫຼະເນາະ ກໍຢູ່ປະມານນັ້ນແຫຼະ. ບຸນບັ້ງໄຟປະເພນີຂອງທາງບ້ານຕານຕຽວ ເພິ່ນກໍຈະມີແຕ່ບັ້ງນ້ອຍພີ່ນ້ອງ ເພິ່ນຈຸດພໍເປັນພິທີ ເພາະວ່າສະຖານທີ່ເພິ່ນບໍ່ເອື້ອອຳນວຍ ກໍເລີຍມີແຕ່ບັ້ງໄຟນ້ອຍ ບໍ່ມີບັ້ງໄຟໃຫຍ່. ສຳລັບຄລິບວິດີໂອນີ້ ເຮົາຈະຂໍຈົບໄປກັບບັນຍາກາດຂອງເຄື່ອງຫຼິ້ນຂອງເດັກນ້ອຍພີ່ນ້ອງ. ຂໍຂອບໃຈທຸກທ່ານທີ່ໃຫ້ການຮັບຊົມ ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.